ຫ້ອຍກຸນແຈປານປະທານອັນນີ້. ດີນີ້ມີຈັກລັອກເກາະ? ສອງ. ສອງລັອກບໍ່? ໂດຍ. ໂອ້ຍ ເລກລົດທະບຽນເຈົ້າເກືອບເນາະ. ໂດຍ. ເມື່ອຄືນນີ້ ດິນຕໍ່ກ້ອນໂຕດຽວ ຫ່າງຈາກໂຕນີ້ແມ່ນບໍ່? ໂດຍ. ສະແດງວ່າມັນລົ້ມມາພີ້. ເຮົາຄ່ອຍຊຸກຂຶ້ນມານີ້ ຄ່ອຍຊຸກຂຶ້ນມານີ້ ໃຫ້ມັນຕິດແບບນີ້ນີ້ ເຫັນບໍ່? ໂດຍ. ນີ້ຕິດແບບນີ້ນີ້ ເຮົາເອົາ 150 ບໍ່? 140 150 ໂພນີ້ພໍດີເນາະ. ໂດຍ. ພໍດີ. ລັອກຄໍອີກບາດນີ້. ໂອ້ຍເນາະ ເອົາເນາະ ພີ່ນ້ອງເນາະ ກະຄັນບໍ່ຖ່າຍທຳໃຫ້ພີ່ໃຫ້ນ້ອງຕິດຕາມເບິ່ງ ກະບໍ່ຮູ້ວ່າລົດຄັນນີ້ເພິ່ນໃຊ້ລະບົບແບບໃດເນາະ. ອັນນີ້ກະອາດຈະໃຊ້ລະບົບປ້ອງກັນຂະໂມຍ ເພາະວ່າສຽງແກນີ້ມັນຫຼັງແບບສະຕາດແບບຄືໝໍລຳຊິ່ງນີ້ພີ່ນ້ອງເນາະ ຫຼັງໄຫຼໂຍກໆ ເມື່ອວານນີ້ ໂອ້ຍ ເກືອບສະເທືອນກັນເບິດທີບເມື່ອວານນີ້ທີມງານເນາະ. ເອົາ ກະມາພົບມາເຈີກັນອີກຄືເກົ່າເດີພີ່ນ້ອງເດີເນາະ ຢູ່ເຂດຂອງທາງອາເຈືອງ ແລະກະທາງນ້ອງຮັງເນາະ. ແຕ່ວ່າທາງພໍ່ນ້ອງປຽວນີ້ກະຕິດຕາມເລື່ອງສຳລັບທາງລັກຮົ້ວເນາະ ຫຼືວ່າລັກຮົ້ວ ທີ່ໃຫ້ນ້ອງເພິ່ນດຳເນີນການ ແລ້ວກະຄ່ອຍເຮັດຄ່ອຍສ້າງເນາະ. ເຮົາກະໃຫ້ຄຳແນະນຳ ປັບປຸງໄປເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມມື້ນີ້ພີ່ນ້ອງເນາະ ພໍດີວ່າມີຂ່າວດີເດີພີ່ນ້ອງເດີເນາະ ມີຂ່າວດີມາແຈ້ງສຳລັບທາງອາເຈືອງ ແລະກະທາງນ້ອງຮັງເພີ່ມເຕີມອີກເນາະພີ່ນ້ອງເນາະ. ເອົາ ດຽວພູດຄຸຍ ດຽວແຈ້ງ ພູດຄຸຍນຳກັນເນາະພີ່ນ້ອງເນາະ. ແລ້ວກະພໍດີມີພີ່ນ້ອງ FC ທັກຖາມເຂົ້າມາເນາະ ໃນຄອມເມັນພີ່ນ້ອງເອີຍເນາະ. ກະດຽວທາງພໍ່ນ້ອງເປວກະຊິຂໍອະທິບາຍໃຫ້ພີ່ໃຫ້ນ້ອງເຂົ້າໃຈນຳກັນເນາະພີ່ນ້ອງເນາະ. ສຳລັບທາງປະຕູນີ້ພີ່ນ້ອງເນາະ ປະຕູທາງເຂົ້າ ນີ້ປະຕູທາງເຂົ້າແຫຼະ ມັນຫ່າງ ໄລຍະຫ່າງຈາກເຮືອນອາເຈືອງມານີ້ປະມານໄດ້ຢູ່ 4 ແມັດ. ແຕ່ວ່າກະແນ່ນອນພີ່ນ້ອງເນາະ ເປີດປະຕູເຂົ້າມາແລ້ວມັນຊິຕົງກັບໜ້າບ້ານ ປະມານນີ້ນະພີ່ນ້ອງ. ແຕ່ວ່າເຮົາເລືອກບໍ່ໄດ້ເນາະພີ່ນ້ອງເນາະ. ເປັນຫຍັງຈັ່ງວ່າເລືອກບໍ່ໄດ້? ຖ້າເຮົາຕັ້ງຢູ່ອີກມຸມ ອີກມຸມນັ້ນແຫຼະ ທາງທ່ຽວເນາະ ທາງທ່ຽວມາແຕ່ທາງໃນບ້ານພຸ້ນພີ່ນ້ອງ ທາງຢາງພຸ້ນ. ເພາະວ່າທາງອີກມຸມໜຶ່ງນັ້ນ ເຂົາເຈົ້າຊິປຸກເຮືອນ ປຸກເຮືອນຕັນແຫຼະ ເຂົາເຈົ້າຊິບໍ່ໃຫ້ທາງທ່ຽວຢູ່ພຸ້ນ. ເພາະວ່າພໍ່ລາວ ຜູ້ທີ່ລາວຂາຍທີ່ດິນນັ້ນ ລາວຊິໃຫ້ທ່ຽວທາງຢູ່ນີ້ພີ່ນ້ອງເອີຍ. ນີ້ທາງໂຕນີ້ ນີ້ທີ່ບໍ່ຊຽງຊີ້ອອກໄປຕົງຂ້າງເຮືອນລາວນີ້ ກໍເລີຍເຮັດປະຕູຢູ່ນີ້ພີ່ນ້ອງ. ຖ້າເຮົາເຮັດຢູ່ອີກມຸມໜຶ່ງນັ້ນ ບໍ່ໄດ້ແລ້ວພີ່ນ້ອງ ມັນດິນເຂົາເຈົ້າເນາະ. ອັນນີ້ເຂົາເຈົ້າສົ່ງທາງໃຫ້ມາທາງນີ້ແຫຼະ ຕົງມານີ້ເລີຍພີ່ນ້ອງເອີຍ. ຖ້າວ່າໂຄ້ງເຂົ້າໄປໃນພຸ້ນນີ້ ເຂົາເຈົ້າບໍ່ໃຫ້ທ່ຽວເລີຍພີ່ນ້ອງເອີຍເນາະ. ເຮົາຈຳເປັນຕ້ອງເລືອກທາງໂຕນີ້ພີ່ນ້ອງເອີຍເນາະ. ເອົາແຫຼະພີ່ນ້ອງ ອະທິບາຍໃຫ້ພີ່ໃຫ້ນ້ອງເຂົ້າໃຈນຳກັນເດີພີ່ນ້ອງເດີເນາະ. ສຳລັບທາງໜ້າປາກທາງ ທາງເຂົ້າຂອງທາງອາເຈືອງ ໜ້າບ້ານລາວເນາະພີ່ນ້ອງເນາະ. ໄປເນາະ ໄປເບິ່ງນຳກັນເນາະ ຕິດຕາມນຳກັນ ລັກຮົ້ວລັກຕອງ ມອບໝາຍທາງນ້ອງເພິ່ນຄ່ອຍເຮັດຄ່ອຍປັບປຸງ ຄ່ອຍຈັບຄ່ອຍຫວາຍໄປ ເປັນຈັ່ງໃດເນາະ. ລັກຮົ້ວເຮົານີ້ສັ່ງມາ 26 ຕົ້ນ 180 ເຊັນຄວາມສູງເນາະ ຖືວ່າສູງກວ່າພໍ່ຊຽງຫຼາຍພີ່ນ້ອງເອີຍເນາະ. ເອົາ ເຫຼືອຢູ່ຈັກຕົ້ນອັນນີ້ ສອງ ສີ່ ຫົກ ແປດ. ນະ ຄັນບໍ່ພໍກໍຈັ່ງວ່າກັນໃໝ່ເນາະ. ມື້ນີ້ເຮົາເອົາມາສ່ຳນີ້ກ່ອນ. ໂອ້ ທາງນ້ອງເພິ່ນກຳລັງຂຸດໄງ່ ໄງ່ ມືຊ້າຍພິກຂວາຢູ່. ເອົາ ເປັນຈັ່ງໃດເດ້ຊ່າງເຮົາເນາະ? ອໍ ໂດຍ ໂດຍ ເອົາ ສະບາຍດີເນາະ. ໂອ້ ປ່ຽນຊົງຫຼັງຄາໃໝ່ແຫຼະ. ໂດຍ. ໂອ້ ເນາະ ຄັກແຕ່ບໍ່ຈັນນີ້ ຕັດຜົມເກັ່ງປານນີ້ກໍ ປານນັ້ນໃຫ້ທີມງານໃຫ້ໄປຕັດແຕ່ໃນຮ້ານ. ໂດຍ. ໃຫ້ຕັດໃຫ້ທີມງານກໍໄດ້ຢູ່ດອກ ຈັກຄົນຈັກໃດເນາະ. ໂດຍ. ໂອ້ ໂອ້ ເພິ່ນນີ້ເນາະ. ໄດ້ຈັກຕົ້ນແລ້ວເຮົາ? ຫາກ ກໍໄດ້ຫ້າຕົ້ນ. ຫ້າຕົ້ນບໍ່? ເອົາ ຄ່ອຍຊິດເອົາເນາະ ຊິດເຂົ້າມາພີ້ ເອົາເຮັດໄປຕາມສາຍມັນນີ້ແຫຼະນີ້ ເຮັດໄປຕາມສາຍມັນ ງິດງ່າຍເຂົ້າໄປ. 30 ເຊັນຄືເກົ່າເຮົາເນາະ. ໂດຍ. ສວນຜັກກະເອົາ ເປັນຫຍັງດອກເນາະ ຄ່ອຍປັບໄປ. ຕັ້ງເອົາ ແລ້ວກະອັນ ວ່າຊຽນເອົາໂຕຫົວທ້າຍຫົວນະ ເປັນຫຼັກເປັນແບບເອົາ. ໃຊ່ລະເບິ່ງ ບໍ່ສຽງນີ້ໄມກ່ອນ ບໍ່ໄດ້ຍິນສຽງໃດ. ໂດຍ. ອໍ ຫ້ອຍກຸນແຈປານປະທານອັນນີ້ ດີນີ້ ມີຈັກລັອກເກາະ? ສອງ. ສອງລັອກບໍ່? ໂດຍ. ໂອ້ຍ ເລກລົດທະບຽນເຈົ້າເກືອບເນາະ. ໂດຍ. ມື້ຄືນນີ້ພາດໂຕດຽວ ອອກ 85 ພີ່ນ້ອງເອີຍ. ແຕ່ເຮົາຊື້ 89 ເລີຍ 89 98 ບ້າ ມາເພີ່ມອີກ 89 ນີ້ ບ້າ ກິນເຕັມແລ້ວແຫຼະເຈົ້າ. ໂດຍ. ມາອອກ 85 ໂອ້ຍ ຫງາຍທ້ອງປາງງ່າງ ມາເອົາຊັ້ງມາໂຕດຽວ ມາບໍ່ມີຄູ່ມີຄອງ ອ້າຍເສຍຄວາມຮູ້ສຶກ ບໍ່ຕ້ອງມາແບບນີ້. ເອົາ ມາແລ້ວ. ກອຍປູນໄປຫຍັງລະ ມາເຕັງລົດ. ບໍ່ ແທກກ່ອນ ມັນຈັ່ງງ່າຍ. ເອົາກອຍປູນມາຖົມໂຕນີ້ກ່ອນ ຄັນວ່າເຈົ້າອັນນັ້ນກະ ກອຍໃສ່ຄຸນ້ອຍຮະ ກອຍສະເພາະໃສ່ໂຕນີ້ຮະ ກອຍໃສ່ຄຸນ້ອຍໃຫ້ມັນແໜ້ນກ່ອນ ຈັ່ງຊຽນໂຕກາງ ຄ່ອຍຊຽນເອົາບາດນີ້. ໄດ້ແລ້ວບາດນີ້. ເບິ່ງຫັ້ນແຫຼະ ເຮັດໄປຕາມແດນຫັ້ນແຫຼະ. ໃຜຜູ້ຊ່ອຍ ຜູ້ຊ່ວຍ? ບໍ່ມີ. ນ້ອງຮັງບໍ່ໄດ້ນັ້ນບໍ່ມື້ນີ້? ໂດຍ. ຊັກເສື້ອບໍ່ນ້ອງຮັງ? ເອົາ ຖືກຕ້ອງແລ້ວ. ເອົາເຊືອກມາຢູ່ຫາ ມີຢູ່ບໍ່? ມີເຊືອກອີກຢູ່ບໍ່? ໂດຍ ມີຢູ່. ເອົາເຊືອກມາປະມານຈັກສອກໜຶ່ງ ມາໃຫ້ອ້າຍຊິອັນນີ້. ເອົາຫີນຫັ້ນກໍໄດ້ ເຈືອງ. ໂດຍ. ຫີນໂຕນັ້ນພຸ້ນ ເອົາຫີນແຮ່ນະ ມູນນະ ເອົາມາໂຮງ ມັນຈັ່ງຊິອັນນີ້ ມັນຈັ່ງບໍ່ຫຼຸບ ມັນຈັ່ງຊິຕີແບບໄວ້ ຊິດເຂົ້າໄປອີກ ຊິດຕີນມັນເຂົ້າໄປອີກ ເຕະຕີນມັນພຸ້ນ. ໂຕໃນພຸ້ນກໍຕ້ອງ 2 ຫຼັກນີ້ກໍຕ້ອງຄິດເຂົ້າໄປໃນພຸ້ນລະ. ໂດຍ. ຂຸດເຂົ້າໃໝ່ອີກ ເຂົາຈະຂຸດອອກມານອກໂພດ. ນ້ອງຮັງແຫຼະຂຸດ. ຂຸດຮື້ໃໝ່ເບິດເລີຍໂຕນີ້ ຕ້ອງອັນນີ້ຮື້ຫຍັບເຂົ້າໄປໃນອີກ ແຕ່ວ່າມັນຄືຕ່ຳແທ້ໂຕນີ້. ໝຸນເອົາ. ຄືບໍ່ສ່ຳກັນແທ້ ຄວາມສູງ ເບິ່ງຄວາມສູງນຳ. ເຕະເຂົ້າໄປອີກໜ້ອຍໜຶ່ງ. ນີ້ຢາກຕ່ຳຈັກໜ້ອຍໂຕນີ້. ຖືກແລ້ວສອງເສົາ. ໂຕນີ້ຂຸດໃໝ່ ໂຕນີ້ມ້າງຕີນໃໝ່ ຂຸດເຂົ້າໄປໃນພຸ້ນອີກ. ໂດຍ. ໂຈມອອກແລ້ວກໍຂຸດມ້າງເຂົ້າມາໃນພີ້ 2 ຫຼັກນັ້ນແຫຼະ ແມ່ນມັນຮື້ໃໝ່ເບິດເລີຍສອງອັນ ໂຈມອອກໃໝ່. ເອົາຈັ່ງຊີ້ກໍໄດ້ ເຖິງເດີ ເຈົ້າຂຸດໂຕນີ້ຕີແບບໄປກ່ອນກໍໄດ້ ແບບເວລາຕອນທີ່ວ່າປະສົມປູນ ດຽວອ້າຍຊິມາເບິ່ງນຳໂຕນັ້ນເດີ. ໂດຍ. ເພາະວ່າອັນ ດຽວຊິເອົາກ້ອນຫີນມາແຕ່ອັນ ເອົາໃຫ້ຢ່ອນຫັ້ນນະພີ່ນ້ອງ ຢ່ອນ ໂດຍ ຢ່ອນ. ເພາະເມື່ອວານນີ້ບໍ່ໄດ້ຢູ່ມາເບິ່ງນຳນ້ອງເພິ່ນ. ດຽວຕອນນັ້ນດຽວອ້າຍຊິມາເບິ່ງນຳໂຕນີ້. ເຈົ້າຂຸດອັນເຮັດຊ້ຽນໆໄປຊີ້ກ່ອນກໍໄດ້. ໂດຍ. ບັດອັນປະສົມປູນອ້າຍຊິມາເບິ່ງນຳ. ແລ້ວກໍຂຸດເຂົ້າໄປໃນເບິ່ງ. ໄປຕາມເຊືອກຫັ້ນແຫຼະ ຄວາມສູງຄວາມຕ່ຳເບິ່ງເອົາ ມັນຈັ່ງພໍດີງາມ. ເສົາເຮົາເຈົ້າໄລ່ເບິ່ງອັນນັ້ນຢູ່ບໍ່ ພໍດີບໍ່? ຢ້ານ ຈັກແຫຼະ ຢ້ານບໍ່ພໍບໍ່ຈັກ. ຮະ? ປະມານບໍ່ພໍສອງເສົາ ປະມານສອງ. ໄລ່ມາແຕ່ພຸ້ນນະບໍ່? ໂດຍ. ເອົາຫຼັກແກ່ນເອົາກໍໄດ້. ເບິ່ງກ່ອນ ເບິ່ງຕົວຈິງກ່ອນເນາະ ປະມານນັ້ນ ປະມານນັ້ນກໍຫານໃສ່ກັນຫັ້ນແຫຼະ. ມືດແດ່ຈັກໜ້ອຍ. ໃຊ້ນ້ອງຮັງເຮັດຫຍັງ? ຈັກລະເຮັດຫຍັງ ຕັດເທື່ອຮັງ. ຊັກເຄື່ອງ. ຊັກເຄື່ອງບໍ່? ໂດຍ. ເອົາ ຊິດເຂົ້າໄປບາດນີ້ ນັ້ນເນາະ. ມັນສູງນີ້ເທົ່າໃດເກາະເຈືອງ? ສູງຫວາ? ຮ້ອຍເທົ່າໃດເກາະ? ຈາກໜ້າດິນຂຶ້ນມາຫຼັກ ຈັກແລ້ວບໍ່ໄດ້ແທກ. 150 ບໍ່? ປະມານນັ້ນແຫຼະ. ເອົາແມັດແທກເບິ່ງໃໝ່ເບິ່ງ. ໃຊ້ນ້ອງຮັງເດີ ນ້ອງຮັງມາອອກມານອກພີ້ກ່ອນກໍໄດ້. ຮັງເອີຍ ຢູ່ ຈັບກ້ອງໃຫ້ແດ່ແປັບໜຶ່ງ. ໃຊ້ເຊືອກເດ້ເຈືອງ. ເຊືອກ ເຊືອກ ເດ້ ເຊືອກຢາງມີບໍ່? ເອົາມາໃຫ້ອ້າຍປະມານຈັກເຄິ່ງວານີ້ກໍໄດ້. ເອົາ ນ້ຳຫຍັງອັນນີ້? ພະລັກຍ່ຽວແລ້ວ ອະສຸຈິເພນີ້. ເອົາມາພີ້ກ່ອນນ້ອງຮັງ ມາພີ້ກ່ອນເຈົ້ານະ ຈັບກ້ອງຫັ້ນນະ ຊັກເສື້ອເນາະ. ໂອ້ຍ ໂດຍໆ ເອົາ ເອົາ ສະບາຍດີເນາະ. ເອົາ ດຽວຈັບນີ້ ເລີ່ມທ້ອງກໍເລີ່ມໃຫຍ່ເລີຍນີ້ພີ່ນ້ອງເອີຍເນາະ. ຊິໃຊ້ວິທີແກ້ໄຂໄປກ່ອນ ເພາະວ່າໂຕນີ້ນີ້ເຄີຍໃຊ້ມານີ້ພີ່ນ້ອງ. ມານີ້ກໍໄດ້ເຕີ ຍາວໂພດ ຕັດແລ້ວ ຍາວ ອ່ະ ຍ່າງມາພີ້ ນີ້ ນາຍຊິບອກ ຍາວໂພດນີ້ ເອົາ ຕັດອອກອີກ ມັນຈະໃຫ້ເສົາຕົງ ມີຫຼາຍແບບທີ່ເຮົາອັນນີ້ ສັງເກດເບິ່ງກ້ອນດິນນີ້ ກ້ອນໂຕນີ້ ຖ້າວ່າມັນບໍ່ຕິດກັບໂຕນີ້ນະ ຕາມຫຼັກມັນຕ້ອງໄປຫາຫີນແຮ່ມາ. ໂດຍ. ຫີນໂຕໜັກໆນະ ອັນນີ້ມັນຍັງເບົາຢູ່ ຖ້າວ່າຫີນໂຕກ້ອນໂຕນີ້ມັນຫ່າງຈາກໂຕນີ້ແມ່ນບໍ່? ໂດຍ. ສະແດງວ່າມັນລົ້ມມາພີ້ ເຮົາຄ່ອຍຊຸກຂຶ້ນມານີ້ ຄ່ອຍຊຸກຂຶ້ນມານີ້ ໃຫ້ມັນຕິດແບບນີ້ນີ້ ເຫັນບໍ່? ໂດຍ. ນີ້ຕິດແບບນີ້ນີ້ ເຮົາເອົາດິນຮອງບາດນີ້ ຕາມຫຼັກນີ້ຕ້ອງເຮັດສອງຄົນ ເອົາດິນຮອງແຫຼະ ຄ່ອຍຈິກໆເຂົ້າໄປ ນີ້ມັນຊິໄດ້ແບບ ມັນຮອງຕິດໄປຊີ້ ແລ້ວຄ່ອຍຈິກເຂົ້າໄປ ແລ້ວຈັ່ງເອົາປູນມາເທປຸບເລີຍບາດນີ້. ໂດຍ. ຕົງໄດ້ແລ້ວບາດນີ້ນະ ເຫັນບໍ່? ຕາມຫຼັກນີ້ຕ້ອງເອົາຂີ້ດິນກ້ອນໃຫຍ່ໆໜ້ອຍໜຶ່ງກໍໄດ້ ນີ້ມາ ດຽວຈັ່ງເອົາຕົວໃໝ່ກໍໄດ້ ມີແຕ່ວ່າເຈົ້າຂຸດແບບໄປກ່ອນກໍໄດ້ເດີ. ໂດຍ. ດຽວປະມານເຈົ້າຂຸດແລ້ວ ແລ້ວຈັ່ງມາປະສົມປູນ ອ້າຍຊິຊຽນໃຫ້ເນາະ. ໂດຍ. ເບິ່ງນຳກັນ ດຽວຊິໄປເອົາຂີ້ດິນ ເອົາອັນນີ້ມາເຮັດພີ່ນ້ອງ ປະມານນີ້ກໍໄດ້ປະ. ກ້ອນດິນມັນເບົາ ອັນນີ້ນະ. ຄັນເປັນໄປໄດ້ນີ້ ຄັນວ່າມີໂຕທີ່ອັນຫຍັງເກາະ ໂຕວັດນ້ຳນະເນາະ. ໂດຍ. ໂຕອັນຕິດໃສ່ເລີຍນີ້ຍັງຄັກເດ້ໂຕນັ້ນນະ ມືອາຊີບເລີຍແຫຼະໂຕນັ້ນນະ ຊ່າງມາດຕະຖານເລີຍແຫຼະກັນໂຕນັ້ນນະ. ປະມານນີ້ນະ ໜັກຢູ່. ຈັບໃສ່ຊິ ບໍ່ຕົງກັນ ແລ້ວມັນຢາກຫ່າງ ເຫັນບໍ່? ມັນລົ້ມມາພີ້ບໍ່ ເຈົ້າວ່າ? ແມ່ນ. ເຫັນບໍ່? ເຮົາຄ່ອຍຊິກຂຶ້ນມາພີ້ ມັນຊິກຂຶ້ນໄປອີກໜ້ອຍໜຶ່ງ. ມັນຄາຫີນ. ມັນຊິກໆຈັກໜ້ອຍນະ ມັນຊິຕົງ. ອ່ະ ດຽວອັນນີ້ ອັນສາທິດໃຫ້ຄ່າວໆກ່ອນ. ໂດຍ. ດຽວເອົາ ຄັນວ່ານັ້ນແຫຼະ ຕ້ອງເອົາຂີ້ດິນນິດໜ້ອຍ ປະມານຊ່ຳນີ້ແຫຼະ ອັນນີ້ມັນໃຫຍ່ໂພດ ປະມານຊ່ຳໄຂ່ໄກ່ນີ້ ພໍດີງາມ. ອ່ະ ເອົາມາຫົ່ມໄປກ່ອນ ດຽວເຊືອກນີ້ເກັບໄວ້ນີ້ກ່ອນເດີ. ໂດຍ. ດຽວອັນນີ້ ສູງເທົ່າໃດເກາະ ເຈົ້າວ່ານະ? ສູງ 150 ບໍ່? ປະມານນັ້ນແຫຼະ. 150 ບໍ່? 140 150 ໂພນີ້ພໍດີເນາະ. ໂດຍ. ພໍດີໂພໜ້ອຍໜຶ່ງ. ເອົາອັນນີ້ເກັບໄວ້ໃຫ້ອ້າຍເດີ ໂຕນີ້ເດີ. ໂດຍ. ເກັບໄວ້ດີໆເດີໂຕນີ້ເນາະ. ອ່ະ ໂອເຄ ສາມານັ່ງນີ້ກ່ອນນ້ອງຮັງ. ເລີ່ມມືດເລີ່ມທ້ອງໃຫຍ່ເນາະ. ໂດຍ. 3 ເດືອນແລ້ວເດ້ນີ້ເນາະ. ໂດຍ. ດີ້ນນະບໍ່? ຮູ້ສຶກມີດີ້ນນະບໍ່? ຈັກ. ຍັງບໍ່? ຍັງ ແຕ່ວ່າຫາກຍັງບໍ່ທັນໄດ້ຮູ້ເພດເດ້ນີ້ເນາະ. ໂດຍ. ເພາະວ່າອັນ ອາດຈະໄດ້ເຕັມທີ່ 3 ເດືອນ. ເອົາ ອັນນີ້ກໍລໍລຸ້ນລໍຊົມເບິ່ງນຳກັນເນາະ. ອັນນັ້ນກໍທາງເອື້ອຍເພິ່ນຝາກມາຖາມກ່ອນໜ້າ ເມື່ອວານນີ້ນະ ທີ່ບໍ່ຊຽງຖາມ ແຕ່ວ່າທາງເອື້ອຍເພິ່ນຕິດຕໍ່ມາອີກເທື່ອໜຶ່ງ ກໍເຮົາອາດຈະໄດ້ ດຽວຊິໄດ້ພາໄປຕວດເບິ່ງເນາະ ນຳກັນ. ໂດຍ. ໂອເຄ ເອົາ ດຽວອັນນີ້ກໍຄ່ອຍເຮັດຄ່ອຍອັນນີ້ໄປເນາະ. ໂດຍ. ມີແຕ່ວ່າດຽວແຈ້ງຂ່າວດີເພີ່ມເລີຍເນາະ. ໂດຍ. ຕອນທີແລກນີ້ເຮົາວ່າຝັງດັກຮົ້ວແລ້ວນີ້ ມັນເລິກແບບວ່າແບບກ້ຳກຶ່ງເນາະ ມັນມີແຕ່ຫຼັກຮົ້ວດຽວ ເບິ່ງຄືວ່າມີຊີ້ສະຫຼຸກສະຫຼາບ. ໂດຍ. ເນາະ. ເອົາ ພໍດີວ່າມີທາງເອື້ອຍເພິ່ນທີ່ເພິ່ນຊ່ອຍຫຼັກຮົ້ວນີ້ນະເດີ. ໂດຍ. ຕອນທີແລກນະ ເພິ່ນວ່າຢາກໃຫ້ຫາຄົນໜຶ່ງມາ. ໂດຍ ເອື້ອຍນະຫາຄົນໜຶ່ງມາແລ້ວ ເອື້ອຍເພິ່ນຊິຈ້າງນຳຢູ່ດອກ ແຕ່ວ່າມັນບໍ່ມີໃຜເນາະ. ໂດຍ ວ່າຊິໃຫ້ທາງນ້ອງຊາຍເຮັດກະ ລາວກະບໍ່ເຮັດນຳ ເອື້ອຍເພິ່ນຢາກຈ້າງຊ່ອຍ ອັນຈັບບາຍຊ່ອຍເຈົ້າຫັ້ນແຫຼະ ແຕ່ວ່າມັນບໍ່ມີໃຜມາເຮັດນຳ. ໂດຍ ຈຳເປັນກະຕ້ອງຄົນດຽວເນາະ. ໂດຍ ເຂົາເຮັດໄປແລ້ວມັນກະຊິແລ້ວແຫຼະ. ພໍດີທາງເອື້ອຍເພິ່ນຊິຊ່ອຍຕາຂ່າຍເດີ. ໂດຍ ຕາຂ່າຍອ້ອມຮົ້ວນີ້ແຫຼະເນາະ. ໂດຍ ເຕັມທີ່ກະປະມານສາມເກາະ ຕາມທີ່ບໍ່ຊຽງໄລ່ເບິ່ງນີ້ພີ່ນ້ອງ ສາມເກາະ. ເມື່ອວານນີ້ຂຶ້ນໄປຖາມຢູ່ທາງເມືອງແສນພຸ້ນ ຮູ້ແລ້ວຄວາມກວ້າງ ຄວາມຍາວ ຄວາມສູງກະຊິປະມານສ່ຳຂອງນ້ອງອອນນີ້ແຫຼະ 150 ແມັດ. ໂດຍ ສູງເພິ່ນປະມານນີ້ແຫຼະເນາະ. ມີແຕ່ວ່າເຮົາ ຮົ້ວເຮົານີ້ໂອເຄເບິດແລ້ວບາດນີ້ເນາະ. ໂດຍ ນັ້ນແຫຼະພີ່ນ້ອງ ໄດ້ຮັບຂ່າວດີນຳກັນ ແລ້ວມີແຕ່ເຮົາເຮັດຮົ້ວແລ້ວກະຈັ່ງພ້ອມປະກອບດຶງນຳກັນອີກເທື່ອໜຶ່ງເນາະ. ໂດຍ ແມ່ນຫຍັງ ເອົາມາຫຍັງມາໃຫ້? ຢ້ານລາບ ລາບ ໂດຍ ລາບງົວ. ໂອ້ ເຂົາກິນງົວໃນບ້ານ. ກິນຫຍັງ? ຈັກ ມີງານບໍ່? ບໍ່ ເຂົາກິນງົວແບບເຂົາຈູງກັນ ແບບກິນລອງຜູກຄໍຕໍ່ແຂນນີ້ບໍ່ເນາະ? ບໍ່ແມ່ນ ກິນແບບຢູ່ປ່າ. ເມື່ອວານນີ້ເຫັນໃນບ້ານປະກາດ ເພິ່ນປະກາດຫຍັງຊັ້ນເມື່ອວານນີ້? ໂດຍ ປະກາດກິນງົວນີ້ແຫຼະ. ປະກາດອັນນີ້ບໍ່? ໂດຍ ຊ່ວງແລງໆຫັ້ນໃດ. ໂດຍ ແບບກິນນຳກັນລວມເບິດນະນີ້ເນາະ. ໂດຍ ມີກິນແຕ່ຜູ້ຄອບຄົວໃຫຍ່ຫັ້ນແຫຼະ. ເອົາ ຕາມນັ້ນລະຊະເນາະ ດຽວມີແຕ່ວ່າດຽວອ້າຍຊິເຂົ້າມາຕິດຕາມເບິ່ງອີກເດີ. ໂດຍ ວ່າຊິລົງໄປບ້ານອາດອນອີກກ່ອນ. ໂດຍ ໄປຕິດຕາມທາງນັ້ນແດ່ ທາງນັ້ນກະເຮັດເຮືອນ ໄປເບິ່ງທາງນັ້ນນຳ ມາທາງນີ້ນຳເນາະ. ເອົາ ມີແຕ່ວ່າຝາກຂອບມົກຂອບໃຈ ຂອບຄຸນທາງເອື້ອຍໃຈດີກໍໄດ້ເດີ. ໂດຍ ເພິ່ນບໍ່ໃຫ້ອອກຊື່ປະສົງອອກນາມເນາະ. ໂດຍ ຂອບໃຈທາງເອື້ອຍໃຈດີຫຼາຍໆເດີ ທີ່ມາສົມທົບສຳລັບຫຼັກຮົ້ວ ບໍ່ວ່າຈະເປັນເຫຼັກຕາຂ່າຍ ກໍຖືວ່າຂອບໃຈທາງເອື້ອຍໃຈດີຫຼາຍໆເດີ. ຂໍໃຫ້ເອື້ອຍໃຈດີຢູ່ດີມີແຮງເດີ ຂໍໃຫ້ຢາກເຢັນເປັນສຸກ ໃຫ້ສຸກກາຍສະບາຍໃຈເດີ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກຄວາມຈົ່ງຈະເລີນເດີເອື້ອຍເດີ ສາທຸ. ໂອ້ຍ ເອົາເນາະ ຂອບໃຈເອື້ອຍໃຈດີຫຼາຍໆເດີ ຂໍໃຫ້ເອື້ອຍໃຈດີຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນ ຂໍໃຫ້ລອດປອດໄພ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ລ່ຳລວຍເດີ ສາ ສາທຸ. ເອົາ ນັ້ນແຫຼະ ໄປ ບາດນີ້ເນາະ ໂດຍ ຕັ້ງມົກຕັ້ງໃຈຄືເກົ່າ ດຽວອ້າຍເຂົ້າມາໃໝ່ເດີ. ໂດຍ ເອົາ ສະບາຍດີເນາະ. ສະບາຍດີ. ໂອເຄ ໄປ ດຽວພຸ້ນລະ ໄປວຽກຕໍ່ພຸ້ນອີກແດ່ພີ່ນ້ອງເອີຍ. ອ່ະ ໂຕນີ້ເຈົ້າກໍຄ່ອຍຂຸດໄປເດີ. ໄປຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ເດືອມມາບໆເນາະ ພໍດີນີ້ ລົດເຈົ້ານີ້ເຂົາເຈົ້າຕັດອັນຫຍັງເກາະ ຕິດຕັ້ງສຽງກັນຂະໂມຍ ອັນແກ່ມັນນະ ແອດ ຄືສຽງຄືໝໍລຳຊິງນະ ແມ່ນລະ ສຽງຄືໝໍລຳຊິງນະ ເຂົາເຈົ້າຕິດຕັ້ງກັນຂະໂມຍ. ແຕ່ແກ່ປົກກະຕິທົ່ວໄປມັນຊິດັງກິກໆໆ ແກ່ກັນຂະໂມຍ ແນ່ໆໆ ຄືໝໍລຳຊິງກັນວ່າເພິ່ນ ແມ່ນແຫຼະ. ວ່າກໍບໍ່ຮູ້ແຫຼະ ມີ FC ເພິ່ນແນະນຳມາກໍໄດ້ວ່າ ໂອ້ຍ ແມ່ນ ອາດຈະແມ່ນແລ້ວ ລະບົບຕິດຕັ້ງສາຍນີ້ແຫຼະ. ເອົາ ຫັ້ນແຫຼະເນາະ ຂັບຂີ່ປອດໄພ ເຫຼືອມມາບໆ ປູດໂທ້. ເອົາເນາະ ມີຂ່າວດີມາແຈ້ງເພີ່ມເຕີມເດີພີ່ນ້ອງເດີເນາະ ກັນນີ້ແຫຼະເນາະ ຫຼັກຮູ້ໄອ້ຕາໜ່າງຕາຂ່າຍເນາະ. ໃຫ້ນ້ອງເພິ່ນປະກອບປະຄອງຕົວນີ້ແລ້ວກ່ອນ ແລ້ວຈັ່ງຊິຊື້ມາ ແລ້ວກໍຈັ່ງມາດຶງເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ຫາກິນເຂົ້າກິນນ້ຳກ່ອນ ດຽວຈັ່ງວ່າຈັ່ງຄຸຍນຳກັນເດີພີ່ນ້ອງເດີເນາະ. ລາພີ່ລານ້ອງໄປອີກຄືເກົ່າຄືເດີມ ຕິດຕາມພຸ້ນເດີພີ່ນ້ອງເດີເນາະ ເຂດຂອງທາງນ້ອງດາລານະພີ່ນ້ອງເນາະ. ອັນນີ້ກໍໜ້າຈະໄດ້ເປີດສົມທົບຈາກພີ່ຈາກນ້ອງນຳກັນອີກເນາະ ທາງບ້ານເຮືອນຊານລ້ານແປ້ນ ເພາະວ່າທາງຍອດເຮົານີ້ຢ້ານບໍ່ພຽງພໍນະພີ່ນ້ອງເນາະ. ເອົາ ອົາ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເນາະ ພີ່ນ້ອງເນາະ. ເກັບທາງນ້ອງດາຢູ່ບ້ານອາດອນເນາະ. ຈົບຈາກນີ້ກໍແມ່ນຊິພ່ວງໄປພຸ້ນແຫຼະ ພີ່ນ້ອງເນາະ. ບາຍບາຍເດີ ພີ່ນ້ອງເດີເນາະ. ສະບາຍດີ.